ສະບາຍດີເພື່ອນໆ ຈາກອາລີຟາມເນາະ, ມື້ນີ້ອາລີຟາມກໍມາສົ່ງຕູ້ຟັກໄຂ່ເຈົ້າ ສອງໜ່ວຍເຈົ້າ ເກດ A ເຕັມສະເປັກ 176 ໜ່ວຍ ກັບຄອກອະນຸບານ ສາມຊັ້ນສາມລັອກເຈົ້າ. ລັອກໜຶ່ງບັນຈຸເປັດໄກ່ໄດ້ປະມານ 100 ກວ່າໂຕທີ່ເກີດໃໝ່ເຈົ້າເນາະ, ສາມຊັ້ນກໍປະມານ 300 ກວ່າໂຕ. ສຳລັບອາລີຟາມກໍລອງຜິດລອງຖືກມາ 10 ກວ່າປີແລ້ວເຈົ້າເດີ, ຕູ້ຟັກໄຂ່ເຮົາກໍເຮັດສາລະພັດເຈົ້າເນາະ, ທັງແບບຄົນມື ທັງແບບລະບົບທີ່ບໍ່ມີດູດອາກາດສ່ວນເກີນ ບໍ່ມີລະບົບສ້າງຄວາມຊຸ່ມເຈົ້າເນາະ, ຈົນມາພໍ້ລະບົບທີ່ມັນເປັນ full option ດັ່ງທີ່ທ່ານເຫັນ. ອາລີຟາມກໍເນັ້ນໂຕນີ້ເປັນຫຼັກເຈົ້າເນາະ. ຄຳວ່າ full option ກໍຄືມັນລະບົບການຈັດການແບບເຕັມເລີຍເຈົ້າ, ພິກໄຂ່ ຕັດອຸນຫະພູມ ດູດອາກາດສ່ວນເກີນ ສ້າງຄວາມຊຸ່ມອັດຕະໂນມັດ. ອັນນີ້ມັນເປັນ full option ເດີເຈົ້າເດີ, ເຊິ່ງມັນຈະຊ່ວຍການເຮັດວຽກຂອງເຮົາໄດ້ດີຫຼາຍ. ສຳລັບຄອກອະນຸບານເວລາເກີດມາແລ້ວເຈົ້າເນາະ, ການອະນຸບານທົ່ວໄປສ່ວນໃຫຍ່ຢາກມີບັນຫາ. ສະນັ້ນເມື່ອເວລາເອົາມາໃສ່ຄອກອະນຸບານໂຕນີ້ ມັນຈະຊ່ວຍໃນເລື່ອງຮັກສາອຸນຫະພູມເຈົ້າ, ອຸນຫະພູມບໍ່ເຖິງມັນເປີດປິດອັດຕະໂນມັດເອງຂອງມັນ. ສຳລັບນ້ຳແມ່ນກິນສະອາດເດີ, ເພາະວ່ານ້ຳນີ້ບໍ່ໄດ້ໃສ່ໂຖເຈົ້າ, ຈະກິນຜ່ານກອກ, ມັນກິນມັນຈັ່ງຕອດເຈົ້າ, ຈະສະອາດຫຼາຍ.